ນີ້ລະພີ່ນ້ອງເນາະ ກໍຄືເອື້ອຍໃບນະ ລາວບໍ່ຍອມຍົກມືໄຫວ້ເມື່ອວານນີ້ນະ ຖ້າບໍ່ໄດ້ເງິນ ເສຍເວລາລາວວ່າເນາະ ຖ້າບໍ່ໃຫ້ເງິນນະເສຍເວລາລາວວ່າ ບັດນີ້ ໂອ້ ທີມງານກໍເລີຍພາກັນເຫງົາເບິດມື້ວານນີ້ພີ່ນ້ອງເອີຍເນາະ ວ່າລາວເປັນແນວນັ້ນ ອາການແບບນັ້ນ ຈັກຊິແກ້ຈັ່ງໃດພີ່ນ້ອງ ຖ້າບໍ່ໃຫ້ເງິນລາວກໍບໍ່ປາກນຳ ຈັກລາວເອົາເງິນໄປໃສ ເງິນລາວເປັນສອງສາມແສນ ລາວກໍເອົາໄປຊື້ແນວ ຈັກແນວໃດລະພີ່ນ້ອງເນາະ ຈົນບໍ່ອັນນັ້ນເບິດເນາະ ຈົນບໍ່ຮູ້ທີ່ມາທີ່ໄປ ນີ້ເດີພີ່ນ້ອງເນາະ ບໍ່ຮູ້ວ່າຊິເອົາມາດຕະການໃດ ທາງຜູ້ເພິ່ນເຄີຍມາເບິ່ງມາຫຍັງ ເພິ່ນກໍວ່າໃຫ້ເອົາໄປຝາກເດີ ເພິ່ນວ່າໃຫ້ເອົາໄປຝາກຢູ່ກັບເຈົ້າໜ້າທີ່ເນາະ ກໍເບິ່ງກ່ອນພີ່ນ້ອງເນາະ ມີແຕ່ວ່າຊິປຶກສາທາງທີມງານ ແລ້ວກໍເບິ່ງ ລອງເບິ່ງວ່າ ສົມມຸດວ່າເຮົາບໍ່ໃຫ້ເງິນລາວຈັກມື້ ຫຼາຍມື້ ສີ່ ຫ້າ ຫົກ ເຈັດມື້ນີ້ ລາວບໍ່ໄດ້ເງິນຈັກດີ້ ລາວອາດຊິຫາຍດີ ກັບຄືນມາເປັນຄືເກົ່າກໍເປັນໄດ້ເນາະພີ່ນ້ອງ. ເຮົາໄດ້ໃຫ້ໂອກາດລາວແລ້ວນະ ໃຫ້ໂອກາດລາວແລ້ວ ເຮົາກໍຢາກໃຫ້ສຸດໆ ຢາກໃຫ້ຈົນແລ້ວຈົນທົ່ວວ່າຊັ້ນຊະ ບໍ່ຢາກແບບ ບໍ່ຢາກຊ່ອຍລາວແລ້ວ ສ່ຳນີ້ແລ້ວລະຊິຖິ້ມລາວໂລດ ເຮົາບໍ່ຢາກເຮັດແບບນັ້ນໄດ໋ພີ່ນ້ອງເອີຍ. ເຮົາເວົ້າງ່າຍໆຊະ ໃນເມື່ອຜູ້ໃຫຍ່ເພິ່ນໃຫ້ໂອກາດແລ້ວ ເຮົາກໍຕ້ອງໃຫ້ໂອກາດເພິ່ນ ຕ້ອງໃຫ້ໂອກາດໃຫ້ເຖິງທີ່ສຸດ. ກັບທີມງານເບິດສູ່ຜູ້ສູ່ຄົນນີ້ ບໍ່ໄດ້ຄຶດຄຽດລາວດອກພີ່ນ້ອງ ທີ່ລາວເປັນແນວນັ້ນ ກໍຍ້ອນເຮົາຮູ້ນິໄສລາວຄັກຫັ້ນແຫຼະ ວ່າອັນລາວບໍ່ເຕັມເນາະ ວ່າລາວບໍ່ເຕັມ ລາວຄ່ອນຂ້າງຈະບໍ່ເຕັມຮ້ອຍ ແລະກະສາເຫດທີ່ທີມງານເຮົາຢາກເຕືອນລາວນະ ຢາກເຕືອນ ຢາກຕິ ຢາກເຕືອນລາວ ທີ່ຖືລາວແດ່ໜ້ອຍໜຶ່ງນະ ແບບວ່າເວລາລາວບໍ່ຍົກມືສະບາຍດີ ບໍ່ອັນນັ້ນນີ້ນະ ມັນເປັນແບບວ່າການບໍ່ໃຫ້ກຽດທ່ານຜູ້ຊົມ ບໍ່ໃຫ້ກຽດອັນຜູ້ໃຫຍ່ໃຈດີຜູ້ເພິ່ນຊ່ວຍ ບໍ່ໃຫ້ກຽດ FC ຫັ້ນນະ ເຮົາກໍເລີຍແບບບໍ່ຄັກໃນໃຈນະ ກໍເລີຍຢາກຕິເຕືອນລາວແດ່ໃນໂຕນີ້ເນາະ ບໍ່ແມ່ນວ່າເຮົາຊິຮ້າຍລາວແບບໄຮ້ເຫດຜົນ ມີແຕ່ວ່າປັບປຸງເອົາລາວຕໍ່ໄປເນາະ ໃນເມື່ອເພິ່ນໃຫ້ໂອກາດແລ້ວ ເຮົາກໍ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ອອກມາຖ້າໝູ່ມື້ນີ້ ບ່າວໂອລິກໍໄດ້ ບໍ່ໄດ້ອັນທັນແລ່ນປະໝູ່ ພໍ່ແພດນ້ອຍກຳລັງອອກມາພີ່ນ້ອງເນາະ. ມື້ນີ້ບ່າວໂອລິຊິອັນມາຄຸຍກັບ FC ເລື່ອງຂອງເອື້ອຍໃບນີ້ແຫຼະພີ່ນ້ອງເນາະ ເພາະວ່າເຫັນ FC ຫຼາຍຄົນຈົ່ມຫຼາຍພີ່ນ້ອງເນາະ ຈົ່ມເລື່ອງລາວຂອງເອື້ອຍໃບນີ້ ທີ່ວ່າເວົ້າງ່າຍໆຊະ ຢາກໃຫ້ເອົາລາວນີ້ໄປຝາກກໍວ່າໄດ້ດຽວນີ້ ເພາະວ່າພຶດຕິກຳຂອງລາວນີ້ ດຽວດີດຽວຮ້າຍ ແລ້ວມັນບໍ່ເປັນ ມັນບໍ່ຫາຍພີ່ນ້ອງເນາະ ເພາະວ່າເຂົາເຄີຍໄດ້ນຳລະ ລາວກໍຂໍແຕ່ເງິນນຳອັນທີມງານ ສັງເກດບໍ່ພີ່ນ້ອງເນາະ ໃຫ້ FC ສັງເກດເບິ່ງໂລດພີ່ນ້ອງ ວ່າບໍ່ແມ່ນວ່າເຮົາວ່າເວົ້າກັບສາວໃບເດີ ອັນນີ້ເຮົາບໍ່ໄດ້ເວົ້າ ເຮົາບໍ່ໄດ້ຢາກເວົ້າກັບເພິ່ນ ແຕ່ວ່າເຮົາສັງເກດເບິ່ງຫຼາຍໆຢ່າງແລ້ວ ສາວໃບເວລາເຫັນທີມງານຂອງເຮົານີ້ ຖ້າເຮົາບໍ່ໃຫ້ເງິນ ຖ້າເຮົາບໍ່ໃຫ້ເງິນກໍຄືລາວຈະບໍ່ພໍໃຈ ລາວຈະບໍ່ຢາກເວົ້ານຳເນາະ. ຕ່າງ ຖ້າເປັນຜູ້ບໍ່ຄ່ອຍໄດ້ເຂົ້າໄປຫາລາວນີ້ ດົນໆເຂົ້າໄປເທື່ອໜຶ່ງ ແລ້ວແບບວ່າໃຫ້ເຂົ້າໄປແລ້ວໃຫ້ເງິນລາວນີ້ ລາວຊິເວົ້ານຳ ເພາະວ່າລາວຢາກໄດ້ເງິນ ຢາກໄດ້ເງິນໄປຊື້ ຈັກຢາກໄປຊື້ຫຍັງແລ້ວພີ່ນ້ອງເອີຍເນາະ. ຄັນວ່າຢາກໄດ້ຢາກນັ້ນກໍບໍ່ແມ່ນຫັ້ນນະເນາະ ເພາະວ່າຖ້ວຍລ່ວງລ່ວງຊາມກໍບໍ່ຢາກລ້າງເດ້. ກໍເລີຍບໍ່ຮູ້ວ່າເປັນຫຍັງທີ່ແທ້ຫັ້ນນະ ເປັນຫຍັງທີ່ແທ້ຈັ່ງເປັນແນວນັ້ນເນາະພີ່ນ້ອງ. ແລ້ວກໍມື້ວານນີ້ເນາະ ມື້ວານນີ້ເຮົາກໍໄດ້ໄປສຳພາດແມ່ປ້າ ປ້າເພິ່ງ ຜູ້ລາວເວົ້ານະ ຜູ້ລາວດ່າຕະຫຼອດເລີຍ ສາວໃບນີ້ລາວດ່າປ້າເພິ່ງຕະຫຼອດ ລາວຄິດວ່າປ້າເພິ່ງນະເຮັດກັບລູກລາວຫັ້ນນະ ແຕ່ກີ້ນະ. ເຮົາກໍໄປສຳພາດລາວ ປ້າເພິ່ງລາວກໍດີໄດ໋ພີ່ນ້ອງເນາະ ລາວດີຢູ່ໄດ໋ ລາວເປັນຄົນດີຢູ່ ລາວເອົາຜ້າໃຫ້ ເອົານັ້ນນີ້ໃຫ້ໄດ໋ພີ່ນ້ອງເອີຍ ລາວເອົາໃຫ້ຫຼາຍຢ່າງ ແຕ່ວ່າລາວເອົາໃຫ້ແລ້ວພັດໄປປູໃສ່ທາງໃສ່ຫຍັງ ແລ້ວລາວກໍທໍ້ ລາວຢ້ານ ລາວອັນນັ້ນ ບາງເທື່ອ 10 ໂມງກາງຄືນກໍມາຮ້າຍໃຫ້ລາວ ໃຫ້ໄປນຳຫາຜົວ ບາງເທື່ອນະ ລາວຢ້ານ ລາວກໍເລີຍອັນນັ້ນ ແຕ່ວ່າລາວກໍບໍ່ໄດ້ເວົ້າກະດອກກະເດຍດອກ ລາວຄືອີ່ຕົນເນາະ ຊາວບ້ານກໍຍັງຮ້າຍໄດ໋ ຮ້າຍແບບວ່າ ແບບຊ່ອຍໃຫ້ຄົນບ້າຫັ້ນນະ ແຕ່ວ່າກໍບໍ່ເປັນຫຍັງ ປ້າເພິ່ງລາວເວົ້າເນາະ ຊ່ອຍຄົນບ້າກໍເພາະວ່າເຂົາບໍ່ມີບ່ອນຢູ່ອີ່ຫຼີ. ໃນມາດຕະການຕໍ່ໄປນີ້ ບ່າວໂອລິຢາກຮູ້ວ່າຊິເອົາແນວໃດຕໍ່ ໃນເມື່ອລາວບໍ່ເຊົາຫັ້ນນະພີ່ນ້ອງ ໃນເມື່ອດິນດອນຕອນຫຍ້າກໍມີ ຫຼືຊິປະໄປວ່ານັ້ນບໍ່ ຫຼືວ່າຈັ່ງ ຊິໄດ້ປ່ອຍໃຫ້ໄປຕາມເວນຕາມກຳແບບນັ້ນບໍ່? ເພາະວ່າດິນດອນຕອນຫຍ້ານະ ຊື້ຂາດແລ້ວເດ້ພີ່ນ້ອງ ຊື້ຂາດແລ້ວເດ້. ທາງຜູ້ໃຫຍ່ໃຈດີເພິ່ນຊື້ໃຫ້ແລ້ວ ດິນດອນຕອນຫຍ້າ. ຖ້າສົມມຸດເນາະ ສົມມຸດເຂົາບໍ່ຢູ່ກະ ເຂົາຢູ່ບໍ່ເປັນສຸກຫັ້ນນະ. ເລື່ອງຂອງເອື້ອຍໃບນີ້ ເວົ້າອີ່ຫຼີຢາກວ່າເອົາຄືນຍາກເດ້ ເອົາຄືນເອົາ ຢາກໃຫ້ລາວເປັນຄົນດີນີ້ຍາກ ເພາະວ່າລາວບໍ່ຟັງເລີຍເດ້. ລາວບໍ່ຟັງເລີຍ ທີມງານເວົ້າຫຍັງລາວກໍບໍ່ຢາກຟັງ ນອກຈາກເອົາເງິນໃຫ້ລາວ ລາວຈັ່ງຊິເວົ້ານຳ. ແບບວ່າຍົກມືສະບາຍດີກໍບໍ່ຍອມ ນອກຈາກວ່າເອົາເງິນໃຫ້ລາວ. ແມ່ນຢູ່ດອກພີ່ນ້ອງວ່າລາວເປັນຄົນແບບນັ້ນ ແຕ່ວ່າເອົາໃຈກໍຫຼາຍແລ້ວເດ້ ເປັນຄົນແບບນັ້ນ ເອົາໃຈຫຼາຍ ລະເລີຍ ອ້າຍເທີດລະເລີຍແບບບໍ່ໄດ້ຍ້ອນເອື້ອຍໃບເນາະ. ແຕ່ວ່າ ວ່າຊິໄດ້ເຄື່ອງຕັດຫຍ້າກໍບໍ່ໄດ້ ເພາະວ່າເອື້ອຍໃບລາວມັກທັບເດ້ ຄັນບໍ່ໄດ້ເງິນລະມັກທັບ ມັກທັບນັ້ນທັບນີ້ ກໍເລີຍເຮັດໃຫ້ບໍ່ໄດ້. ຕົນອ້າຍເທີດນີ້ ເວົ້າອີ່ຫຼີວ່ານີ້ ລາວດຸໄດ໋ ດຸໄດ໋ ເບິ່ງລາວນີ້ ຢາກເຮັດນັ້ນກໍກອກແກກໆ ງານພອກງານຜັກກໍມີແຕ່ອ້າຍເທີດເປັນຄົນຂຸດ. ເຮົາກໍບໍ່ຖືສາດອກພີ່ນ້ອງເອີຍ ຄັນເອື້ອຍໃບນະ ລາວສະຫງົບປົກກະຕິນະ ແລ້ວກໍບໍ່ຢາກເວົ້ານຳທີມງານກໍຢ່າ ແຕ່ວ່າບໍ່ໃຫ້ກ້າວຮ້າວ ບໍ່ໃຫ້ດ່າທີມງານ ບໍ່ໃຫ້ອັນນັ້ນນະ. ຄັນວ່າບໍ່ຢາກເວົ້າຫັ້ນນະກັບທີມງານ ກໍໃຫ້ຂຶ້ນວ່າຫານອນພັກຜ່ອນ ຫານອນພັກຜ່ອນ ຫຼືວ່າໄປຫາຫຼິ້ນ ໄປຫາຫົວເຮືອນລຸງເຮືອນປ້າແບບນີ້ລະ. ຄັນສົມມຸດວ່າບໍ່ຢາກເວົ້ານຳທີມງານນະ ເຮົາກໍຊິຄຸຍກັບອ້າຍເທີດເນາະ. ອັນນີ້ແຫຼະມາໂວຍວາຍຈາຕີຈາຂ້າອ້າຍເທີດ ເຮັດໄວ້ນັ້ນຕະຫຼອດ. ໃນເມື່ອຂໍເງິນບໍ່ໄດ້ ກໍຈາຮ້າຍຈານັ້ນ ມັນກໍບໍ່ຄັກປານໃດເນາະ. ເລື່ອງອີ່ຕົນນະ ທີມງານອີ່ຕົນໄດ໋ ອີ່ຕົນສາວໃບນີ້ ບໍ່ໄດ້ແມ່ນນະບໍ່ອີ່ຕົນ ບໍ່ແມ່ນບໍ່ອີ່ຕົນນະ ທີມງານນີ້ອີ່ຕົນ ອີ່ຕົນ ອີ່ຕົນສາວໃບນະ ບໍ່ມີໃຜບໍ່ອີ່ຕົນລາວດອກ. ທີ່ວ່າຂ້ອຍຊວນເຈົ້າ ແບບວ່າບໍ່ມີໃຜຢູ່ນຳ ບໍ່ອີ່ຕົນລາວ ແຕ່ວ່າລາວນະ ບໍ່ໃຫ້ອັນນັ້ນວ່າຊັ້ນຊະ. ບໍ່ໃຫ້ອັນຄວາມຮ່ວມມືເອື້ອຍໃບນະ. ແຕ່ວ່າອ້າຍເທີດນີ້ ເວົ້າອີ່ຫຼີວ່າແລ້ວ ອ້າຍເທີດນີ້ລາວກໍຄ່ອນຂ້າງຈະເປັນຄົນດີນະ. ເຮົາຕ້ອງຊ່ອຍຢູ່ໃຫ້ສຸດຢູ່ພີ່ນ້ອງເນາະ ແຕ່ວ່າເຮົາກໍຕ້ອງຄິດວ່າເຮົາຊິເອົາມາດຕະການໃດມາໃຊ້. ທີ່ວ່າເບົາລິອອກມາເວົ້ານີ້ ບໍ່ແມ່ນວ່າເບົາລິຄຽດ ຫຼືວ່າຮ້າຍລາວນະ. ເບົາລິຄິດວ່ານີ້ ເຮົາຊິເອົາມາດຕະການໃດມາໃຊ້ເພື່ອຊ່ອຍເຂົາໃຫ້ມັນດີທີ່ສຸດ ຫຼືວ່າປ້າ ຫຼືວ່າລາວຂໍເງິນຍາມໃດລາວໃຫ້ບໍ່ ຫຼືວ່າຈັ່ງໃດພີ່ນ້ອງ? ໃຫ້ເທື່ອລະ 10 ລະ 20 ອັນຢາມ້ານີ້ພີ່ນ້ອງ ເວົ້າຕົງໆເດີ ຢາມ້ານີ້ມັນຖືກເດ້ ຢູ່ບ້ານເຮົາເນາະ 3 ເມັດນີ້ກໍ 50 ພັນກໍໄດ້ລະ 3 ເມັດພີ່ນ້ອງ 10 ປາຍພັນຕໍ່ເມັດ ເອົາໄປວ່າຊັ້ນຊະ 10 20 ພັນນີ້ຕໍ່ເມັດໜຶ່ງ ມັນກໍໄດ້ແຫຼະພີ່ນ້ອງ ໄປສູ້ ຄັນສົມມຸດຂໍນຳຜູ້ໃດຜູ້ໜຶ່ງເນາະ. ແລ້ວບາງທ່ານ FC ບາງທ່ານເພິ່ນລະວ່າເຮົາບໍ່ເຫັນກັບຕາ ຢ່າເວົ້າໄປກ່ອນນີ້ ເຮົາບໍ່ສາມາດອັນປະຕິເສດຂໍ້ນີ້ໄດ້ພີ່ນ້ອງ. ແມ່ນຢູ່ ເຮົາບໍ່ເຫັນກັບຕາ ແຕ່ວ່າເຮົາຖາມຫາເງິນທີ່ວ່າລາວເອົາໄປໃຊ້ປະໂຫຍດໃນສ່ວນໃດ ເງິນເປັນແສນສອງແສນຫັ້ນນະ ເຮົາບໍ່ຮູ້ທີ່ໄປທີ່ມາຂອງເງິນ ກັບມາບັດໂວຍວາຍຫັ້ນນະ ມັນບໍ່ເມກເຊນກັບໂຕນີ້ຫັ້ນນະ. ມັນປົກກະຕິຖ້າລາວໄປຊື້ແນວມີປະໂຫຍດ ນ້ຳສົ້ມນ້ຳຫວານກິນ ກັບມາມັນຕ້ອງສະໜຸກສະໜານລະວ່າຄົນພີ່ນ້ອງເນາະ. ແລ້ວກໍຕື່ນມາຂໍເງິນ ຄ່ຳມາຂໍເງິນ ຄ່ຳມາຂໍເງິນນີ້ ແມ່ນຢູ່ວ່າເຮົາເຂົ້າໄປຊ່ອຍກະ ເຮົາກໍເອົາເງິນຜູ້ໃຫຍ່ເພິ່ນຄືກັນ. ຖ້າຊິໃຫ້ເວົ້າປົກປ້ອງເອົາທຸກຢ່າງແລ້ວ ເພື່ອເຮົາ ເພື່ອອັນໃຫ້ເພິ່ນຢາກຊ່ອຍ ມັນບໍ່ຖືກເດ້ເນາະ. ເຮົາຕ້ອງເວົ້າສິ່ງທີ່ສາມາດຊ່ອຍໄດ້ແບບໃດ. ຄືດຽວນີ້ນີ້ ເບົາລິວ່າ ຖ້າລາວຍັງບໍ່ຟັງຄວາມແບບນີ້ນະ ມີແຕ່ວ່າເຮົາໂຟກັສທີ່ອ້າຍເທີດບາດນີ້ ໃນເມື່ອອ້າຍເທີດນະ ອ້າຍເທີດນະ ລາວເປັນຕາອີ່ຕົນ ລາວເປັນຄົນດີຜູ້ໜຶ່ງກໍວ່າໄດ້ເນາະ ລາວດູແລເມຍລາວ. ເອົາຕົງໆເດີພີ່ນ້ອງເນາະ ບາງຄົນນະ FC ເພິ່ນວ່າ ໃຫ້ທີມງານນະບໍ່ສົນໃຈສາວໃບ ລອງເບິ່ງ ເວົ້າຕົງໆໂລດພີ່ນ້ອງ. ຕອນທີ່ເຮົາໄປນີ້ ສາວໃບລາວບໍ່ມາດອກ ບໍ່ທັນມາຮອດເຮືອນດອກ ແຕ່ວ່າເຫັນທີມງານປຶບນີ້ ລາວກໍມາຮອດເຮືອນ ແລ້ວກໍມາໂວຍວາຍ ມາຂໍເງິນໂວຍວາຍໂລດຫັ້ນນາ ມັນບໍ່ຄັກບ່ອນນັ້ນ. ທີ່ຈິງລາວໄປຫຼິ້ນ ລາວໄປຫຼິ້ນ ແລ້ວທີມງານກໍບໍ່ໄດ້ເອີ້ນມາດອກ ຕອນລາວໄປຫຼິ້ນນະ ລາວໄປຫຼິ້ນກໍໂອເຄແລ້ວ ໃຫ້ລາວໄປຫຼິ້ນພັກຜ່ອນຫູຜ່ອນຕາ ແລ້ວຢູ່ມາເຫິງເຕີບ ລາວກໍກັບມາ ກັບມາລາວກໍໂວຍວາຍໃສ່ອ້າຍເທີດຈັ່ງຊັ້ນຈັ່ງຊີ້ ແບບນັ້ນນະພີ່ນ້ອງເນາະ. ສົມມຸດວ່າຈົກເງິນໃຫ້ຈັກ 10 ຈັກ 20 ລາວກໍໄປ ມັນລະບໍ່ຄັກເນາະ. ບໍ່ແມ່ນໄດ້ເວົ້ານີ້ວ່າເຮົາຊິປະຊິຖິ້ມລາວນະ ມັນບໍ່ແມ່ນ ແຕ່ວ່າເຮົາຢາກຮູ້ວ່າ FC ຫຼືວ່າຜູ້ໃຫຍ່ໃຈດີເນາະ ແຕ່ລະທ່ານຊິມີຄວາມເຫັນວ່າໃດໃນມາດຕະການຊ່ອຍຕໍ່ໄປນີ້ ໃຫ້ເຮົາ ສົມມຸດເຮົານະຊ່ອຍແບບໃດ ຫຼືວ່າຊິໃຫ້ເຮົາແບບລ້ຽງໃຫ້ລາວ ແບບໃຫ້ລາວ ລາວຢາກຫຍັງລະຈັດໃຫ້ ລາວຢາກຫຍັງລະຈັດໃຫ້ບໍ່ ຫຼືວ່າຊິໃຫ້ລາວນະເຮັດແບບນັ້ນຕໍ່ໄປບໍ່ນະ? ໃຜໃຫ້ເງິນລະເວົ້ານຳ ໃຜບໍ່ໃຫ້ເງິນລະບໍ່ເວົ້າ ໃຜໃຫ້ເງິນລະຍົກມືສະຫວັດດີ ໃຜບໍ່ໃຫ້ເງິນລະບໍ່ຍົກມື ແບບນັ້ນບໍ່? ບ່າວໂອລິສັງເກດເບິ່ງ ຕອນບ່າວໂອລິຮ້າຍລາວເນາະ ຕອນບ່າວໂອລິຮ້າຍລາວນະ ມີມື້ໜຶ່ງບ່າວໂອລິວ່າ ບໍ່ອ້ອແອ້ເດີກັບຂ້ອຍ ບ່າວໂອລິເວົ້ານີ້ແລ້ວ ບ່າວໂອລິວ່າບໍ່ມັກຄົນອ້ອແອ້ນະ ບ່າວໂອລິວ່າ ບ່າວໂອລິເວົ້າວ່າບໍ່ມັກຄົນອ້ອແອ້ ລາວຄຽດບ່າວໂອລິເທົ່າຄູ່ມື້ນີ້ ຈຳແຮງຄຽດແຮງ ໃນເມື່ອລາວມັກດ່າມັກຫຍັງເດ້ ມັກຂໍເງິນມັກດ່າ ລະບ່າວໂອລິລະຮ້າຍ ຮ້າຍແລ້ວເນາະ ບໍ່ໃຫ້ອ້ອແອ້ ຂ້ອຍບໍ່ອ້ອແອ້ ຄັນທຸບຫັ້ນທຸບນີ້ ຂ້ອຍຊິເອົາຕຳຫຼວດທະຫານມາຈັບໂລດ ຂ້ອຍເວົ້າ ຄຽດບ່າວໂອລິເທົ່າດຽວນີ້ ລາວບໍ່ຮູ້ວ່າລາວນະ ລາວຄຽດເຮົາ ລາວກໍບໍ່ຈັກແນວເວົ້າຄືກັນພີ່ນ້ອງເນາະ. ຄືຊຸມື້ນີ້ບ່າວໂອລິເຂົ້າໄປ ລາວບໍ່ປາກນຳໃດ ລາວບໍ່ປາກນຳ ບໍ່ຢາກປາກນຳບ່າວໂອລິນະ ບໍ່ເຂົ້າໃຈກັນວ່າລາວເປັນຫຍັງບໍ່ປາກເນາະພີ່ນ້ອງ. FC ນະ ຂໍຢ່າງໜຶ່ງພີ່ນ້ອງ ກັບ FC ນີ້ ບ່າວໂອລິຂໍວ່າຢ່າໄປເຂົ້າຂ້າງສາວໃບຈົນເກີນໄປລະ ແລ້ວກະບໍ່ແມ່ນວ່າບໍ່ໃຫ້ເຂົ້າຂ້າງຈັ່ງຊັ້ນຊີ້ເດ້ ໃຫ້ຫາວິທີແກ້ ຫຼືວ່າໃຫ້ແນະນຳວ່າ ສົມຄວນເຮັດແບບນັ້ນແບບນັ້ນເດີ ສົມຄວນເຮັດແບບນັ້ນແບບນັ້ນເດີ ເດີພີ່ນ້ອງເອີຍ. ບໍ່ແມ່ນວ່າທີມງານຊິຖິ້ມຊິປະເພິ່ນ ບໍ່ແມ່ນວ່າທີມງານຮ້າຍ ຫຼືວ່າຄຽດເພິ່ນຊິຖິ້ມຊິປະ ແຕ່ວ່າເຮົາພະຍາຍາມດັດແລ້ວ ໃນເມື່ອເຮົາໄມ້ອ່ອນ ເຮົາເມື່ອຍແລ້ວ ແຕ່ວ່າເຮົາກໍຕ້ອງໄດ້ໃຊ້ໄມ້ແຂງມາຈັດການ ພີ່ນ້ອງເອີຍເນາະ. ເພາະວ່າຊິໃຫ້ໃຊ້ແຕ່ໄມ້ອ່ອນ ຊິອອຍຕະຫຼອດ ຢາກໄດ້ເງິນລະເອົາໃຫ້ ຢາກໄດ້ເງິນຢອດໝູເອົາໃຫ້ ຄືແຕ່ເກົ່ານະ ອອຍຕະຫຼອດນະ. ໄມ້ນັ້ນ ມາດຕະການນັ້ນມັນໃຊ້ບໍ່ໄດ້ແລ້ວໃນຕອນນີ້ ໃນເມື່ອມັນໃຊ້ບໍ່ໄດ້ແລ້ວ ເຮົາກໍຕ້ອງໄດ້ປ່ຽນແຜນ ວ່າຊັ້ນຊະ ປ່ຽນແຜນ. ຄືປ້າເພິງນະ ລາວແນະນຳແບບນີ້ພີ່ນ້ອງ ລາວແນະນຳໃຫ້ຫາງົບປະມານມາແລ້ວເອົາໄປຝາກ ລາວເອົາໄປຝາກ ລາວວ່າຫາງົບປະມານມາແລ້ວເອົາໄປຝາກເດີ ລາວວ່າ ລະປະອ້າຍເທີດໃຫ້ຢູ່ຜູ້ດຽວກ່ອນ ຈັກ 3 ເດືອນຊະໄປພີ່ນ້ອງເນາະ ເພິ່ນວ່ານະ ດີຖ້າເປັນອັນນັ້ນເພິ່ນວ່າ. ແຕ່ວ່າພີ່ນ້ອງເນາະ ແຕ່ວ່າຢ່າງໜຶ່ງກໍຄິດວ່າລາວນະ ອັນບໍ່ເຕັມນີ້ຍ້ອນຜິດກຳອີກຫັ້ນນະ. ເຮີ້ຍ ພີ່ນ້ອງເອີຍເນາະ ຫຼາຍຄົນກໍຫຼາຍເວົ້າຫັ້ນແຫຼະເລື່ອງເອື້ອຍໃບນີ້ ທາງບ່າວໂອລິແຮ່ງຮູ້ດີພີ່ນ້ອງເອີຍວ່າລາວເປັນຄົນຈັ່ງໃດນະ ບໍ່ແມ່ນດອກວ່າເຮົາຖືຊາກະດອກະ ບໍ່ຖືກໍຄືບໍ່ຖືພີ່ນ້ອງເນາະ ບໍ່ຖືກໍຄືບໍ່ຖືແລ້ວ ໃນເມື່ອລາວບໍ່ເຄົາລົບເຮົາ ກໍຊ່ຳບໍ່ເຄົາລົບ FC ຜູ້ເພິ່ນເບິ່ງພ້ອມ ບໍ່ຖືກໍບໍ່ຖື ໃນເມື່ອເຮົາເປັນຄົນຕາມເຂົາເຈົ້າມາເນາະ ຕາມເຂົາເຈົ້າມາຢູ່ນຳກັນ ແລ້ວກໍໃຫ້ FC ຜູ້ໃຫຍ່ໃຈດີເພິ່ນຊື້ທີ່ດິນທີ່ດອນໃຫ້ ເພິ່ນກໍທຳບຸນດ້ວຍມີຈິດເມດຕາ ແຕ່ວ່າບັດສຸດທ້າຍລະ ລາວບໍ່ຈັກເກັບມ້ຽນເກັບມັດເນາະ ກະເຮົາກໍຕ້ອງຕຳໜິບ້າງ ເຮົາກໍຕ້ອງເລົ່າສູ່ FC ຟັງເນາະພີ່ນ້ອງ. ເຮົາກໍບໍ່ຢາກອັນນັ້ນຫັ້ນແຫຼະ ບໍ່ຢາກ ຄັນ ຄັນເຮົາປ່ອຍລາວ ລາວແຮ່ງເສຍຄົນໄປໜ້າເນາະ ພີ່ນ້ອງເນາະ. ຄັນລາວຢູ່ຊື່ໆອີ່ຫຼີ ບໍ່ເຮັດຫຍັງ ບໍ່ທຳລາຍຫຍັງ ກໍວ່າໄປອີກແຫຼະ ພີ່ນ້ອງເນາະ. ມັນກໍມີມຸມທີ່ລາວເປັນຕາຮັກໃດ໋ ສາວໃບ ມີມຸມທີ່ລາວເປັນຕາຮັກ ແລ້ວກໍມີມຸມທີ່ເປັນຕາຢາກຮ້າຍ ມັນກໍຫຼາຍມຸມມອງໃດ໋ ສຳລັບລາວນະ ເອື້ອຍໃບນີ້ ຫຼາຍມຸມມອງ ຫຼາຍແນວເຮັດວ່າຊັ້ນຊະເນາະ ພີ່ນ້ອງ. ຫຼາຍແນວເຮັດ ຫຼາຍມຸມມອງ ຫຼາຍສິ່ງຫຼາຍຢ່າງ ມີແຕ່ບ່າວເທີດຫັ້ນແຫຼະ ພີ່ນ້ອງ ດຽວນີ້ເນາະ ເຮົາຕ້ອງໂຟກັສນຳບ່າວເທີດ. ບ່າວເທີດນະ ຈັກລາວຊິເປັນຈັ່ງໃດຕໍ່ໄປ ຈັກຊິເປັນຈັ່ງໃດຕໍ່ໄປແລ້ວ ກໍເບິ່ງອີກທີໜຶ່ງ. ລາວກໍເບິ່ງຄົນລະຢາກໄດ້ຢາກມີຢູ່ ອ້າຍເທີດນະ. ຫ້ອງນ້ຳລາວກໍກໍ່ອ່າງກໍ່ຫຍັງ ພີ່ນ້ອງເນາະ ໂຕປູນມັນເຫຼືອເດ້ ລາວກໍໄປກໍ່ອ່າງກໍ່ຫຍັງຂຶ້ນ ຮົ້ວລາວກໍເຮັດແລ້ວແລ້ວ ລາວກໍຂຸດໜານຜັກ ຂຸດໜານຜັກຕຽມປູກ ແລ້ວບໍ່ຈັກວ່າຊິເອົາຫຍັງໄປໃຫ້ລາວປູກແລ້ວ ພີ່ນ້ອງເອີຍ. ໝາກແຕງບໍ ໝາກຖົ່ວບໍ ຫຼືຈັ່ງໃດ ມັນແມ່ນລະດູມັນບໍ່ ພີ່ນ້ອງ? ຖ້າແມ່ນລະດູມັນກໍປູກໄດ້ ໃນຜັກອີ່ຫຍັງ ຊ່ຳນັ້ນນະ ຖ້າຢາກເຮັດແທ້ໆນະ ທີມງານຊື້ໃຫ້ໄດ້ຢູ່ແລ້ວ ພີ່ນ້ອງເນາະ ແນວຜັກແນວປູກນະ. ແລ້ວກະເວົ້າພື້ນຫົວຂ່າຫົວຂີງ ກໍຄືຢູ່ອັນນັ້ນນະ ມີຢູ່ແລ້ວ ຫົວຂ່ານະ ມີຢູ່ເນາະ ພີ່ນ້ອງ. ຢູ່ເຮືອນເຖົ້າສະເຫວີຍນະ ເຮົາໄປເອົາຍາມໃດກໍໄດ້. ທີ່ເດີ ນັ່ງຖ້າຢູ່ແຄມທາງກໍຈັກຈັ່ງໃດແລ້ວ ພີ່ນ້ອງເນາະ. ອ່ະ ພີ່ນ້ອງເນາະ ປຶກສາກັນຊ່ຳນັ້ນແຫຼະ ເວົ້າກັນຊ່ຳນັ້ນ ຖ້າທີມງານກໍນານມາ ນານມາ ເບິ່ງເດີ ບ່າວລິຊິໂທຕາມມັນກໍໄດ້ ວ່າໃຫ້ບ່າວລິຖ້າຢູ່ຕູ້ບ່ອນເກົ່າວ່າຊັ້ນຊະ. ໄປກໍຢາກໄປເປັນລະ ໄປສອງສາມຄົນຂຶ້ນໄປແຫຼະ ພີ່ນ້ອງເນາະ ໄປໃສກໍໄດ້ ມັນປອດໄພກວ່າວ່າຊັ້ນຊະ. ຍຸກສະໄໝນີ້ນະ ເຮົາໄປຜູ້ດຽວມັນກໍບໍ່ປອດໄພປານໃດ ຈັກໄດ້ລົດຮົ່ວລົດເພເດ້. ໄດ້ຍິນວ່າບ່າວບອດລາວໄປຫາທ່ານໝໍມື້ນີ້ນະ ພີ່ນ້ອງເນາະ ບ່າວລິເລີຍບໍ່ໄດ້ໂທຫາລາວ ຖ້າລາວຫາທ່ານໝໍມາພຸ້ນລະ ໂທບໍ່ຮັບ ພີ່ນ້ອງ. ໂອ້ ມາເຖິງຢູ່ໃສ? ກຳລັງແລ່ນລົດຕອນນີ້ ສີບຸນເຮືອງ ຫາຮອດສີບຸນເຮືອງ. ແມ່ນ ຂ້ອຍນັ່ງອັດຄລິບຢູ່ ໂອ້ຍ ແບບວິດບ້ານ ໄປຈອດຢູ່ທາງວິດບ້ານນີ້ແມ່ນງ່າຍເລີຍນະ. ໂອ້ຍ ຄອດໄປແລ້ວ ເລັວໆເດີ ເລັວໆເດີ ຂ້ອຍນັ່ງຖ້າຢູ່ຕູບເດີ. ໂອເຄ ໂອເຄ ຊິລ້ຽງເອັມຮ້ອຍດອກຊັ້ນນະ. ເອີ ໂອເຄ ຊິລ້ຽງເອັມຮ້ອຍດອກ ຂ້ອຍວ່າ ພີ່ນ້ອງເນາະ. ທີ່ແທ້ວານນີ້ໃຫ້ຂ້ອຍລ້ຽງສະປອນເຊີ ປ່ຽນກັນລ້ຽງວ່າ ເພິ່ນເວົ້າ. ເຮີ້ຍ ພີ່ນ້ອງເອີຍເນາະ ອ່ະ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ນະ ບ່າວລິຊິໄດ້ຂໍໂຕກ່ອນ ພີ່ນ້ອງເນາະ. ມີແຕ່ວ່າເບິ່ງໄປເລື້ອຍນຳກັນ ພີ່ນ້ອງ ເຮົາໄດ້ໃຫ້ໂອກາດແລ້ວ ແລ້ວກໍເຮົາຊິໃຫ້ໂອກາດຈົນສຸດພຸ້ນລະ ພີ່ນ້ອງເນາະ. ບໍ່ແມ່ນວ່າເຮົາຊິໃຫ້ໂອກາດພຽງສ່ຳນີ້ ເຮົາກໍຊິປິ່ນປົວເບິ່ງ ຄືວ່າເຮົາບໍ່ໃຫ້ເງິນລາວນີ້ ລາວກໍໜ້າເລີ່ມຊິດີຂຶ້ນ ດີຂຶ້ນ. ລອງໃຫ້ເວລາພິສູດເບິ່ງວ່າລາວນະຊິດີຂຶ້ນບໍ່ ໃນເມື່ອລາວບໍ່ມີເງິນໄປຊື້ແລ້ວເດ້ ພີ່ນ້ອງເນາະ. ກະໂອເຄ ພີ່ນ້ອງ ສຳລັບຄລິບນີ້ ບ່າວລິຊິຂໍໂຕກ່ອນ ກົດໄລກົດຕິດຕາມແດ່ເດີ ພີ່ນ້ອງເນາະ. ສະບາຍດີ.